ບາຍດີທຸກທ່ານ ສະບາຍດີຕອນເຊົ້ານະ ຈາກເມືອງວັງວຽງ. ຍິນດີຕ້ອນຮັບເຂົ້າສູ່ຊ່ອງຄຳຕຸກທຣາເວລນະ ເຊັ່ນເກົ່າເຊັ່ນເຄີຍເດີທຸກທ່ານ. ມື້ນີ້ຕອນເຊົ້ານີ້ອອກມາຖ່າຍຄລິບແຕ່ເຊົ້ານະ ຖ່າຍຄລິບໃຫ້ທຸກທ່ານເຮົາເບິ່ງ. ມື້ນີ້ຝົນຕົກທຸກທ່ານ ຕົກຕັ້ງແຕ່ເມື່ອຄືນພຸ້ນແຫຼະ. ໄປເບິ່ງນ້ຳຊອງ ໄດ້ຍິນຂ່າວແວ່ວໆຢູ່ວ່ານ້ຳຊອງມັນຂຶ້ນເນາະ ມັນຂຶ້ນສູງກວ່າມື້ວານນີ້. ໄປເບິ່ງໜ້ອຍໜຶ່ງວ່າເປັນຈັ່ງໃດ ຂຶ້ນສູງຫຼາຍສ່ຳໃດເນາະ. ເຮົາກຳລັງຂີ່ລົດຢູ່ໃນຕົວເມືອງເນາະ ເປັນເສັ້ນທາງໃຈກາງເມືອງເລີຍ. ເຮົາອອກໄປ ເຮົາໄປຖ່າຍທາງຂົວນ້ອຍບໍ ຂົວ ລົງໄປທາງຂົວນັ້ນບໍ ຂົວຄອນກຣີດ ຂົວໃຫຍ່. ຢູ່ສະພາບອາກາດຢູ່ວັງວຽງນີ້ ຊ່ວງນີ້ຄືວ່າ 2 ມື້ຕໍ່ 3 ມື້ນີ້ແຫຼະ ທີ່ວ່າຝົນຕົກເນາະ. ມັນລະດູຝົນນີ້ກໍຍັງບໍ່ທັນໝົດເທື່ອເນາະ. ໂອ້ ຖະໜົນຫົນທາງນີ້ງາມເນາະ ຊ່ວງນີ້ ໂອ້ ແປງໃໝ່ ປັບປຸງໃໝ່ໝົດແລ້ວ ບໍ່ໃສ່ລັກແນວນີ້ ກໍເປັນການດີແນວໜຶ່ງເດ້ທ່ານ. ມັນເປັນ ຄືວ່າມັນກະສວຍງາມ ເປັນລະບຽບຮຽບຮ້ອຍເນາະ ແລ້ວກໍຄວາມປອດໄພຂອງລົດໃຫຍ່ເຂົາກໍ ມັນມີ ເຂົາໃສ່ຫຼັກຈັ່ງຊີ້ ລົດໃຫຍ່ບໍ່ຈອດ ບໍ່ໄປຢຽບ ແຕ່ວ່າທາງຟຸດບາດເນາະ ເຂົາກໍບໍ່ໄດ້ຂຶ້ນ ໄປຈອດລຽບຕາມແຄມທາງ. ລົດບໍລິສັດນີ້ເນາະ. ອັນນີ້ເປັນໂຮງແຮມອີລີເຟັນ ໂຮງແຮມ. ສ່ວນຫຼາຍໃນທາງ ຫຼືວ່າຮ້ານຄ້າທົ່ວໄປ ເປີດປະມານ 9 ໂມງ 10 ໂມງພຸ້ນແຫຼະ ກັບມາຊ່ວງຕອນແລງ ຕອນແລງກໍຄື ຕອນເຊົ້າອາດຈະງຽບແລ້ວ ລົງຢູ່. ໂອ້ ອັນນີ້ເປັນໂຮງແຮມບໍ່ ຫຼືວ່າເປັນຣີສອດ? ໂອ້ ຣີສອດ ຣີສອດໄຊ ໂອ້ ຣີສອດອັນນີ້ ຣີສອດໃຫຍ່ເດ້ເນາະ ຣິເວີໄຊ. ໂອ້ໂຫ ຫຍັງ ໄດ້ບໍ່ແມ່? ນ້ຳເອົາຂຶ້ນເນາະ. ໂອ້ ແມ່ນໄດ້ປາໃຫຍ່ເດ້ນີ້ ປາສ່ຳ 2 ນິ້ວ. ນ້ຳກຳລັງຂຶ້ນ ອັນນີ້ເນາະ ລົງແລ້ວເນາະ ລົງແລ້ວບໍ່? ລົງກວ່າມື້ວານນີ້ ມັນຈຸດອັນທີ່ໄດ້ຍາກ ແຕ່ວ່າມັນຂຶ້ນສູງ ດຽວມັນກໍລົງສ່ຳມື້ວານນີ້. ໂອ້ ພໍໄດ້ຢູ່ເດ້ ຕຶກກະດຸງເນາະ. ປານປາ ໂອ້ ມັນຂຶ້ນ ໜ້າຈະຂຶ້ນຕອນເດິກພຸ້ນແຫຼະ ຕອນ 2-3 ໂມງບໍ ແລ້ວຫາກໍລົງນີ້ແຫຼະ. ໂອ້ ນີ້ ບໍ່ໄດ້ປາ 2 ນິ້ວ ປະມານນິ້ວໜຶ່ງ ບໍ່ໄດ້ປາໂຕໃຫຍ່. ສອງ ລົງເນາະ ລົງສ່ຳມື້ວານນີ້ແຫຼະທຸກທ່ານ ເພາະມັນຂຶ້ນໄວແລ້ວກໍລົງໄວ ມັນເປັນສູງ. ເປັນນ້ຳປ່ານ້ຳຝົນ. ປີກາຍນີ້ແຖວນີ້ຖ້ວມໝົດເດ້ ປີກາຍນີ້ເນາະ ໜັກໜ່ວງ ແຕ່ວ່າປີນີ້ໜ້າຈະບໍ່ໄດ້ຖ້ວມແລ້ວ. ປີກາຍມັນຍາມນີ້ ຍາມມັນຖ້ວມ. ແມ່ນໆ ຍາມນີ້ ຊ່ວງເດືອນນີ້ແຫຼະ ຊ່ວງເດືອນທ້າຍ ເດືອນ 7 ວັນທີ 20 ປາຍ ເດືອນ 7 ປະມານ. ແຖວນີ້ຈະເປັນຮ້ານເຊົ່າລົດແທັກຊີ. ບອກອອກແດ່ ຮະ ບອກອອກແດ່ ບໍ່ໄດ້ເຈີເຊົ່າລົດແທັກຊີນະ. ລາຄາ ລາຄາມັນກໍຕັ້ງແຕ່ ມັນຈະມີສອງບ່ອນນັ່ງ ແລ້ວກໍສີ່ບ່ອນນັ່ງເນາະ. ສອງບ່ອນນັ່ງ ເວລາເປັນຊົ່ວໂມງ ນັບແຕ່ 2 ຊົ່ວໂມງຂຶ້ນໄປ 2 ຊົ່ວໂມງລະ 600,000 ກີບ. ອັນນັ້ນແມ່ນສີ່ບ່ອນນັ່ງ 2 ຊົ່ວໂມງ 800,000 ກີບ. ໂອ້ ນີ້ນ້ຳຍັງໃສ ມັນແຕ່ຕຶກເບັດນີ້ກໍຈະໄດ້ ນ້ຳປາກໍຈະໄດ້. ແຕ່ວ່າຫ້ວຍອັນນີ້ມັນອອກມາທາງໃດນີ້? ອອກມາ ເພາະມັນຂຶ້ນແລ້ວກໍລົງເນາະ. ອັນນີ້ກໍຊ້ຳມື້ວານນີ້ແຫຼະ ມື້ວານນີ້ເຮົາພາທຸກທ່ານມາຖ່າຍຄລິບ ມາເບິ່ງນ້ຳຊອງນີ້ກໍຊ້ຳນີ້. ມື້ນີ້ວັນທີ 5 ເນາະທ່ານ ວັນທີ 5 ເດືອນ 8 2026. ຊ່ວງຕອນເຊົ້າເຮົາມາຖ່າຍເນາະ ປະມານ 6 ໂມງຕອນນີ້ເນາະ. ມື້ວານ ມື້ຄືນນີ້ມັນຂຶ້ນມາແລ້ວ ມື້ວານນີ້. ມື້ຄືນນີ້ມັນຂຶ້ນຕອນກາງຄືນ ແລ້ວກໍມັນກໍລົງ ຕອນເຊົ້ານີ້ກໍລົງແລ້ວ. ເອີ ຕອນນີ້ກໍຍັງຂຶ້ນບໍ່ທັນລົງເດ້. ຕອນນີ້ກໍຢູ່ຕ່ຳແຖວຄາເຟພູບານ. ກໍມີ ຍັງມີນັກທ່ອງທ່ຽວເຂົ້າມາລ່ອງເຮືອ ເພາະວ່າລ່ອງເຮືອຄາຍັກ ແຕ່ວ່າມັນລົງໄວເນາະ ຊ່ວງນີ້ເນາະ ລາວລົງໄວ. ໄລ່ເປັນນັກທ່ອງທ່ຽວຢູໂຣບ ທາງຢູໂຣບ ເຂົາມັກແບບວ່າຜະຈົນໄພ ມັກແບບທ້າທາຍ. ແຕ່ຄົນລາວເຮົາ ແຕ່ວ່ານ້ຳໃຫຍ່ນີ້ເຂົາບໍ່ກ້າໄປ ຢ້ານ ກໍມີສ່ວນນ້ອຍທີ່ວ່າຊິໄປເນາະ ສ່ວນຫຼາຍແລ້ວບໍ່ກ້າໄປເນາະ. ຈະເປັນ 10 ເນາະ ອັນນີ້ເນາະ. ອັນນີ້ມັນບໍ່ໄດ້ອັນນັ້ນ ນີ້ກ່ອນເບັດໄປຊິດແຖວນັ້ນນະ ແຖວທີ່ວ່າມັນມີອັນຫ້ວຍນ້ຳນ້ອຍໄຫຼມາກອງໃສ່ທີ່ນັ້ນເນາະ ບ່ອນນັ້ນ. ຢາກມີເຮືອຈັກນະ ເອົາເບັດເຢີ ອັນນັ້ນ ເປັນບາງຄົນ. ບັນຍາກາດຕອນເຊົ້ານີ້ ໂອ້ ຄັກດີ ຝົນຕົກ. ທ່ຽວຜ່ານໄປຜ່ານມາຫຼາຍ ເພາະວ່າຕ້ອງໄດ້ໄປຂົວສີຟ້າເນາະ ເດີນທາງໄປທາງນັ້ນ ອ້ອມໄປອີກຊະ. ນີ້ກໍເປັນຕະຫຼາດຄືກັນ. ອັນນີ້ກໍເປັນຕະຫຼາດຂາຍອາຫານການກິນຄືກັນ. ຕົວນີ້ເປັນຕະຫຼາດວັງວຽງ ກໍຂາຍຜັກຂາຍຫຍ້າຄືກັນເຕັມເລີຍ. ໂອ້ ອາຫານການກິນ ຜັກ ອາຫານລາວເຮົາກໍຊິແມ່ນແບບນີ້ແຫຼະທ່ານເນາະ ຂາຍຈັ່ງຊີ້ລະ ມີແຕ່ອາຫານລາວທັງນັ້ນ ຜັກຫຍ້າທຳມະຊາດ ອັນຫຍັງຕ່າງໆ. ນອນກໍບໍ່ເຫັນມາຂາຍເນາະ. ໂອ້ ກໍຄຸ້ມບໍ່ນີ້ ໂຕໃຫຍ່ຂະໜາດນີ້. ໄປກະເດີ. ໂຕນີ້ກໍຫຼາຍ. ໄປຊື້ຊີ້ນເດ້ ດຽວຈັ່ງໄປ. ໝາກນັດ ໝາກນັດນີ້ກໍຫຼາຍຫຼາຍ. ເປັນຕະຫຼາດເຊົ້ານະ ຕົວນີ້ ພໍດີອອກມາແຕ່ຟາກແມ່ນ້ຳຊອງທຸກທ່ານ ແລ້ວວ່າແວະມາຖ່າຍຄລິບໃຫ້ທຸກທ່ານເອົາເບິ່ງ ຕະຫຼາດເຊົ້າຢູ່ວັງວຽງຄືກັນເນາະ ເປັນຕະຫຼາດທີ່ເຂົາຂາຍຜັກຂາຍຫຍ້າກັນ. ອັນນັ້ນກໍເປັນຊີພີທີ່ເຮົາເຄີຍມາຖ່າຍຄລິບໃຫ້ທຸກທ່ານເຮົາໄດ້ເບິ່ງນີ້ເນາະ ທີ່ນີ້ເປັນຕະຫຼາດຊີ້ນສົດ ຊີພີອະນາໄມ. ທຸກທ່ານເນາະ ສຳລັບວິດີໂອນີ້ເຮົາກໍຂໍອະນຸຍາດຈົບຄລິບປະມານນີ້ເດີເນາະ ໄວ້ພົບພໍ້ກັນໃໝ່ໃນວິດີໂອໜ້າເນາະ. ກ່າວວ່າສະບາຍດີ.